ສະບາຍດີໝົດທຸກຄົນເນາະ, ສຳລັບຄລິບນີ້ຂ້ອຍກໍຈະມາສອນວິທີເປີດລະຫັດ 2FA ໃນ Binance ເພື່ອຄວາມປອດໄພໃຫ້ກັບບັນຊີຂອງເຮົາເນາະ ວ່າມັນມີວິທີເປີດແບບໃດ. ເຮົາມາເບິ່ງຄລິບນີ້ກັນເລີຍ. ກ່ອນທີ່ທຸກຄົນຈະເປີດ 2FA ເນາະ, ທຸກຄົນຕ້ອງມີແອັບພລິເຄຊັນໂຕນີ້ເນາະ Authenticator ເນາະ, ທຸກຄົນຕ້ອງໄປຕິດຕັ້ງມາ. ສາມາດດາວໂຫຼດໃນ App Store ຫຼືວ່າ Play Store ໄດ້ເນາະ. ພິມເຂົ້າໄປເລີຍເນາະ, ຊື່ແບບນີ້ເນາະ, ແລ້ວມັນຈະຂຶ້ນມາແລ້ວໃຫ້ທຸກຄົນກົດຕິດຕັ້ງໃຫ້ສຳເລັດເນາະ. ຫຼັງຈາກທຸກຄົນຕິດຕັ້ງສຳເລັດເນາະ, ແມ່ນໃຫ້ທຸກຄົນກົດເຂົ້າ Binance ເນາະທຸກຄົນເນາະ, ກົດເຂົ້າມາ Binance ເລີຍ. ລັອກອິນສຳເລັດເນາະ, ມັນຈະເດ້ງມາໜ້ານີ້ເນາະ, ສຳລັບທຸກຄົນລັອກອິນເຂົ້າມາ Binance ເນາະ. ແລ້ວຫຼັງຈາກນັ້ນແມ່ນໃຫ້ທຸກຄົນກົດເຂົ້າມາທີ່ຄຳວ່າ ເປັນຮູບໂລໂກ້ຂອງ Binance ເນາະ, ກົດບ່ອນສີເຫຼືອງໆນີ້ເນາະ, ກົດເຂົ້າມາເລີຍ. ແລ້ວມັນຈະເດ້ງມາໜ້ານີ້ເນາະ. ສຳລັບ ຂ້ອຍເຫັນຄອມເມັນໜຶ່ງເນາະ ວ່າໃຫ້ສອນຕັ້ງເປັນພາສາລາວແດ່ເນາະ. ໂອເຄ ກໍຈະມາສອນເລີຍ. ກົດເຂົ້າມາທີ່ຕັ້ງຄ່າເນາະ, ແລ້ວມັນຈະມີຄຳວ່າອັງກິດຢູ່ນີ້ເນາະ, ກົດເຂົ້າໄປເລີຍ. ແລ້ວໃຫ້ທຸກຄົນເລືອກເປັນພາສາລາວເນາະ. ເຫັນບໍ່? ປ່ຽນເປັນພາສາລາວເລີຍເນາະ, ແລ້ວມັນຈະປ່ຽນເປັນພາສາລາວໃຫ້ເຮົາເນາະ. ຫຼັງຈາກນັ້ນກໍກົດຍ້ອນກັບ. ໂອເຄ ມັນຈະມາຢູ່ໜ້ານີ້ເນາະ. ຫຼັງຈາກນັ້ນແມ່ນໃຫ້ທຸກຄົນກົດເຂົ້າມາທີ່ຄຳວ່າໂປຣໄຟລ໌ຂອງເຮົາເລີຍເນາະ. ກົດເຂົ້າໄປເລີຍເນາະ, ເປັນຮູບໂປຣໄຟລ໌ຂອງເຮົາ. ມັນຈະເດ້ງມາໜ້ານີ້ເນາະ, ແມ່ນໃຫ້ທຸກຄົນກົດຄຳວ່າຄວາມປອດໄພເນາະ, ກົດເຂົ້າມາທີ່ຄຳວ່າຄວາມປອດໄພ, ກົດໄປເລີຍເນາະ. ແລ້ວມັນຈະເດ້ງມາໜ້ານີ້ເນາະ, ແມ່ນໃຫ້ທຸກຄົນຄລິກຄຳວ່າໂຕທີສອງເນາະ Authenticator ເນາະ ແອັບເນາະ, ກົດເຂົ້າໂຕນີ້ເລີຍ. ຫຼັງຈາກນັ້ນແມ່ນໃຫ້ທຸກຄົນກົດດຳເນີນການຕໍ່ເນາະ. ໂອເຄ ມັນຈະສົ່ງລະຫັດມາທາງອີເມວຂອງເຮົາເນາະ, ຫົກຕົວເລກເນາະ. ຫຼັງຈາກນັ້ນແມ່ນທຸກຄົນໄປເຂົ້າລັອກເອົາ ຫຼືວ່າພິມມາໃສ່ເນາະ, ຫົກຕົວເລກ ມັນຈະສົ່ງມາທາງອີເມວຂອງເຮົາເນາະ. ໂອເຄເນາະ, ມັນຈະເປັນລະຫັດແບບນີ້ເດີທຸກຄົນເນາະ, ແມ່ນໃຫ້ທຸກຄົນຄັດລອກ ຫຼືວ່າມາວາງໃສ່ເລີຍເນາະ. ຫຼັງຈາກເຮົາໃສ່ລະຫັດເນາະ, ມັນຈະເດ້ງມາໜ້ານີ້ເນາະ. ມັນຈະມີຢູ່ສາມຂັ້ນຕອນເນາະ. ຂັ້ນຕອນທຳອິດແມ່ນໃຫ້ທຸກຄົນກັອບປີ້ ຫຼືວ່າສະແກນໂຄດນີ້ເນາະ ໄປວາງໃສ່ແອັບທີ່ເຮົາໂຫຼດມາເນາະ. ໂອເຄ ເຂົາຈະກັອບປີ້ ແລ້ວເຂົ້າມາທີ່ແອັບທີ່ເຮົາຕິດຕັ້ງມາເນາະ, ກົດເຂົ້າໄປເລີຍ. ແລ້ວມັນຈະໃຫ້ກົດຄຳວ່າໝາຍເລກບວກນີ້ເນາະ. ຫຼັງຈາກນັ້ນປ້ອນຄີການຕັ້ງຄ່າເນາະ. ຊ່ອງແລກແມ່ນໃຫ້ເຮົາໃສ່ຊື່ບັນຊີຂອງເຮົາເນາະ, ວ່າຊິຕັ້ງຊື່ແນວໃດກໍໄດ້ເນາະ. ແລ້ວຊ່ອງທີສອງແມ່ນຄັດລອກໂຄດທີ່ເຮົາຫັ້ນມາວາງໃສ່ເນາະ. ຫຼັງຈາກນັ້ນກົດເພີ່ມ ແລ້ວມັນຈະເດ້ງລະຫັດຂຶ້ນມາອັດຕະໂນມັດຫົກຕົວເລກເນາະ, ຢູ່ນີ້ເນາະ. ທຸກໆ 30 ວິນາທີມັນຈະປ່ຽນເປັນລະຫັດໃໝ່ເລື້ອຍໆເນາະ. ຫຼັງຈາກນັ້ນແມ່ນກັບເຂົ້າໄປແອັບ Binance ຄືເກົ່າເນາະທຸກຄົນ, ກົດເຂົ້າມາເລີຍ. ຫຼັງຈາກນັ້ນແມ່ນກົດ Next ເນາະ. ແລ້ວມັນຈະໃຫ້ໃສ່ລະຫັດຫົກຕົວເລກທີ່ເຮົາສ້າງຂຶ້ນມາກີ້ນີ້ເນາະ, ເຂົ້າໄປເອົາແອັບ ຢູ່ໃນແອັບໂຕນີ້ເລີຍເນາະ. ເຂົ້າມາເລີຍ ແລ້ວມາຄັດລອກເອົາລະຫັດຫົກຕົວເລກນີ້ໄປວາງໃສ່ເນາະ. ດຽວຂ້ອຍຈະລໍຖ້າໃຫ້ມັນປ່ຽນເປັນລະຫັດໃໝ່ກ່ອນເນາະ, ແລ້ວຂ້ອຍຈຶ່ງຄັດລອກໄປວາງໃສ່. ໂອເຄ ມັນປ່ຽນລະຫັດໃໝ່ແລ້ວ, ຄັດລອກ. ວິທີຄັດລອກກໍຄືຈ້ຳທີ່ລະຫັດ ແລ້ວມັນຈະຄັດລອກອັດຕະໂນມັດເນາະ ສຳລັບ iPhone. ຫຼັງຈາກນັ້ນແມ່ນໃຫ້ທຸກຄົນມາວາງໃສ່ນີ້ເນາະ, ຫຼັງຈາກນັ້ນກົດ Submit. ພຽງເທົ່ານີ້ກໍສຳເລັດເນາະ ສຳລັບການເປີດລະຫັດ 2FA ເນາະ. ຫຼັງຈາກນັ້ນຍ້ອນກັບ, ເຫັນວ່າມັນຈະໝາຍຕິກຢູ່ນີ້ເນາະ, ຫຼັງຈາກນັ້ນຍ້ອນກັບເລີຍເນາະ. ໂອເຄ ສຳລັບຄລິບນີ້ກໍມີແຕ່ພຽງສ່ຳນີ້ເນາະທຸກຄົນເນາະ, ສຳລັບວິທີເປີດລະຫັດ 2FA ເພື່ອຄວາມປອດໄພໃຫ້ກັບບັນຊີຂອງເຮົາເນາະ. ຫຼັງຈາກນັ້ນກະສາມາດເທຣດ ຫຼືວ່າຊື້ຂາຍຜ່ານ P2P ໄດ້ເນາະ. ດຽວຄລິບໜ້າຂ້ອຍຈະມາສອນວິທີຊື້ຫຼຽນ ວິທີຂາຍຫຼຽນໃນ Binance ເນາະ. ໂອເຄ ຂອບໃຈເນາະ. ສຳລັບໃຜທີ່ມັກຄອນເທັນແບບນີ້ກໍຢ່າລືມກົດໄລ ກົດແຊເນາະ, ກົດຕິດຕາມໄວ້ເນາະ. ບາງທີຂ້ອຍອັບເດດຄລິບໃໝ່ໆ ມັນຈະເດ້ງຂຶ້ນໄປໜ້າຟີດຂອງໂທລະສັບທຸກຄົນເນາະ. ສະນັ້ນຂໍຂອບໃຈທຸກຄົນ, ບາຍບາຍ.